ອັນນີ້ກະໄດ້ມົນຄູບາອາຈານເນາະ ມາສັນເພນເຮືອນເນາະ ສູດປະລິດຕະມຸງຄຸນເນາະ ອາຈານກະຈະມີການຖວາຍທານເນາະ ຢູ່ບ້ານສະຫວັນຂອງເຮົາເນາະ ມີເຈົ້າພາບເຈົ້າສັດທາເນາະ ຫຼາຍຜູ້ຫຼາຍຄົນ ມາຮ່ວມບຸນກຸສົນນຳກັນໃນຄັ້ງນີ້ເນາະ ກະທາງຂ້າພະເຈົ້າກະໄດ້ເປັນສາລະວັດເນາະ ສີລະວັດ ມາທຳພິທີການຖວາຍໃຫ້ແມ່ຄູອາຈານ ມີຫຼາຍຜູ້ຫຼາຍຄົນເນາະ.